ສະບາຍດີເພື່ອນໆ ຊາວເນັດ ຊາວຢູທູບທຸກທ່ານທຸກຄົນເນາະ ຕະຫຼອດຮອດຊາວພໍ່ແມ່ພີ່ນ້ອງຊາວສວນທຸລຽນມືໃໝ່ພີ່ນ້ອງເນາະ. ມື້ນີ້ເຮົາຊິມາເລົ່າປະສົບການໂຕຈິງທີ່ເກີດກັບເຮົາເອງເນາະ ວ່າການສີດພົ່ນມະແລງພີ່ນ້ອງ ສີດພົ່ນຢາໄລ່ມະແລງ ເປັນຫຍັງມັນຈຶ່ງບໍ່ກຸ້ມດົນເນາະພີ່ນ້ອງເນາະ. ອັນນີ້ເຮົາມີເທັກນິກ ແລະ ໄອເດຍ ແລ້ວກະ ຫຼືວ່າບົດຮຽນພີ່ນ້ອງ ທີ່ເຮົາປະສົບປະການໂຕຈິງກັບຕົວຂອງຂ້ອຍເອງເນາະ ຊິມາເລົ່າສູ່ພີ່ສູ່ນ້ອງເຮົາຟັງພີ່ນ້ອງ ເພື່ອເອົາໄປເປັນບົດຮຽນ ແລະ ເພື່ອເປັນແນວທາງພີ່ນ້ອງເນາະ ເອົາໄປສານຕໍ່ພີ່ນ້ອງ. ການທີ່ເຮົາສີດພົ່ນມະແລງພີ່ນ້ອງ ສີດໄປໄລຍະ 3-4 ວັນ ກໍມາກິນອີກ ກັດອີກເນາະ ສີດໄປ 3-4-5 ວັນກໍມາກັດອີກ. ຍ້ອນເຫດຜົນຕົວໃດພີ່ນ້ອງ? ເບິ່ງນີ້ ຈົນກຸດເບິດນີ້ ງ່ານີ້ ຈົນບໍ່ຍັງນີ້ ມະແລງ ແມງມາລີເພິ່ນເອີ້ນນະພີ່ນ້ອງເນາະ ເພິ່ນເອີ້ນວ່າແມງມາລີນະ. ອັນນີ້ກໍຊິເອົາມາໃຫ້ພີ່ໃຫ້ນ້ອງເຮົາເບິ່ງກັນເນາະ. ອັນເຫດຜົນນີ້ພີ່ນ້ອງເດີ ຊິມາເວົ້າສູ່ຟັງ ໃຫ້ພີ່ນ້ອງສັງເກດເບິ່ງເນາະ ໃຫ້ສັງເກດເບິ່ງບ່ອນວ່າ ຢາພີ່ນ້ອງ ຢາທີ່ເຮົາເຄີຍໃຊ້ຜ່ານມາຫັ້ນນະ ເຮົາໃຊ້ເທື່ອໜຶ່ງ ເທື່ອສອງ ເທື່ອສາມນີ້ນະພີ່ນ້ອງ ເຮົາຈະຮູ້ຜົນມັນດີພີ່ນ້ອງ. ຢາຊະນິດໃດກໍຄືກັນເນາະ ເຮົາຈະຮູ້ຜົນມັນ ເຮົາສີດໄປລະຖືວ່າໄດ້ຮັບຜົນດີເນາະ ເຂົາເອີ້ນວ່າຮູ້ຜົນ. ຍ້ອນຫຍັງພີ່ນ້ອງ? ຍ້ອນສາເຫດທີ່ວ່າແມງໄມ້ທຸກໆຊະນິດທີ່ມັນບິນເຂົ້າມາຈັບ ມາກັດຍອດ ກັດໃບ ກັດຈັງເປືອກນີ້ພີ່ນ້ອງ ຖ້າເຮົາສີດທຳອິດນີ້ມັນດີເນາະ ມັນຊິບິນເຂົ້າມາກັດນີ້ ມັນບໍ່ມາພີ່ນ້ອງ ມັນຂິວ ມັນອີ່ຫຍັງນີ້ນະພີ່ນ້ອງເນາະ. ເຫດຜົນກໍຄືວ່າ ມັນບໍ່ທັນລຶ້ງຢາພີ່ນ້ອງເດີ ຊິມາເວົ້າເຄັດລັບໂຕນີ້ພີ່ນ້ອງ. ຖືວ່າມະແລງແມງໄມ້ນີ້ບໍ່ທັນໄດ້ລຶ້ງຢາພີ່ນ້ອງ ມັນບໍ່ໃກ້. ວັນນີ້ຖ້າເຮົາໃຊ້ໄປໂຕຊະນິດເກົ່າໆ ເກົ່າເດີມໄປພີ່ນ້ອງ ສີດເດືອນໜຶ່ງນີ້ປະມານວ່າສີ່ຫ້າຄັ້ງນີ້ລະພີ່ນ້ອງເນາະ ເບິດເທົ່ານັ້ນແຫຼະ. ຕໍ່ໄປນີ້ມັນບໍ່ຢ້ານລະພີ່ນ້ອງເນາະ ສະເພາະຢາລຸ້ນນັ້ນນະ ໃຫ້ລອງເບິ່ງເດີພີ່ນ້ອງ. ອັນນີ້ເຮົາປະສົບປະການຕົວຈິງມາເດ້ພີ່ນ້ອງ ໃຫ້ພີ່ນ້ອງເອົາມາລອງໄປພິຈາລະນາ ໄປສຶກສາຕື່ມເນາະພີ່ນ້ອງເນາະ. ເຮົາກໍບໍ່ຮູ້ບໍ່ເກັ່ງທາງດ້ານນີ້ເນາະ ແຕ່ວ່າເຮົາກໍເຮັດແບບປະສົມປະສານໄປ ເຮັດແບບມົ້ວໄປຄືກັນພີ່ນ້ອງ. ແຕ່ວ່າເຫດຜົນໂຕນີ້ນີ້ ຊອກເບິ່ງເຫດຜົນໂຕນີ້ແມ່ນຄວາມຈິງພີ່ນ້ອງ ກັບຕົວເຮົາເອງເນາະ ເຮົາໃຊ້ມາເນາະ ທີ່ຂ້ອຍໃຊ້ມາພີ່ນ້ອງ. ເບິ່ງນີ້ ກັດໝຸ່ນເບິດນີ້ ສີດໄປ 2-3 ວັນມາກັດ ສີດໄປ 2-3 ວັນມາກັດນີ້ ນີ້ ມັນຍ້ອນຫຍັງວະ? ຈຶ່ງວ່າກໍເລີຍມາປ່ຽນພີ່ນ້ອງ ມາປ່ຽນຢາເນາະ ປ່ຽນຢາແລ້ວກະສີດໄປກະບໍ່ມາບາດນີ້ພີ່ນ້ອງ. ກຸ້ມໄດ້ປະມານ 7-8 ວັນເນາະ ຖ້າຝົນບໍ່ຕົກພີ່ນ້ອງ. ລະເຫດຜົນທີ່ວ່າຝົນຕົກລິນນີ້ກະມີສ່ວນເດີພີ່ນ້ອງເດີ. ທຳມະດາເຮົາຈະສີດໄປນີ້ຈະໄດ້ຢູ່ປະມານ 10 ວັນວ່າຊັ້ນຊະ. ຖ້າຝົນຕົກລິນນີ້ມັນຈະບໍ່ໄດ້ເດ້ພີ່ນ້ອງ ມັນຈະລ້າງຢາເຮົາອອກເດ້. 10 ວັນມັນຈະເຫຼືອຢູ່ປະມານ 5-6 ວັນນີ້ໄດ໋ພີ່ນ້ອງເນາະ ປະມານນັ້ນເດ້. ເຮົາກໍສີດເພີ່ມອີກພີ່ນ້ອງ ພົ່ນເພີ່ມອີກເນາະ. ຖ້າວ່າດີນີ້ ອາທິດລະເທື່ອລະພີ່ນ້ອງ ມັນຈະດີເນາະ. ແຕ່ວ່າຄືເຮົານີ້ກໍບໍ່ມີເວລາແດ່ ແລ້ວກະເນາະ ຫຼາຍວຽກພີ່ນ້ອງ ຫຼາຍວຽກແດ່ເນາະ ກໍເລີຍບໍ່ຄ່ອຍຊິໄດ້ສີດພີ່ນ້ອງ. ປິດກ້ອງກ່ອນພີ່ນ້ອງ ປວດມືເນາະ. ອັນນີ້ເຮົາຖ່າຍດ້ວຍເອົາມືຈັບເອົາພີ່ນ້ອງ ມັນກໍຕີງແດ່ເນາະ. ຂໍອະໄພພີ່ນ້ອງ ເຮັດຈັ່ງໃດລະ ຊ່ອງກໍຍັງໃໝ່ໆ ບໍ່ທັນໄດ້ຜ່ານພີ່ນ້ອງ ອົດທົນເຮັດໄປເນາະ. ອັນນີ້ເອົາມາຝາກມາຕ້ອນພີ່ໆນ້ອງໆເຮົາເນາະ ຊາວຄຣີເອເຕີ ຊາວຢູທູບ ເຟສບຸກຕ່າງໆ ພີ່ນ້ອງເນາະ. ມີຫຍັງກໍຂໍກຳລັງອົກກຳລັງໃຈແຫຼະພີ່ນ້ອງເນາະ ເປັນແຮງຈິດແຮງໃຈໃຫ້ ກົດໄລກົດແຊພີ່ນ້ອງ. ມືດໆ ພີ່ນ້ອງ ໂອ້ ເມື່ອຍພີ່ນ້ອງກັບການເຮັດງານເນາະ. ແນວນີ້ແຫຼະພີ່ນ້ອງ ສູ້ຊີວິດເນາະ. ເອົາມາຝາກມາຕ້ອນພີ່ນ້ອງເນາະ ວ່າຢາຫັ້ນນະ ໃຫ້ພະຍາຍາມສັງເກດເບິ່ງພີ່ນ້ອງ. ຖ້າເຮົາສີດຢາຊະນິດເກົ່າໆ ພີ່ນ້ອງເນາະ ໄປເລື້ອຍໆ ເລື້ອຍໆ ນະ ແມງໄມ້ມັນຈະຊິນຢາພີ່ນ້ອງ ຈະລຶ້ງຢາ ແລ້ວມັນກໍຈະບໍ່ຢ້ານນະພີ່ນ້ອງ ຍັງມາກັດຢູ່ເນາະ ມາກິນຢູ່ຄືເກົ່າຫັ້ນແຫຼະ. ເນາະ ອັນນີ້ ໃຫ້ລອງປ່ຽນເບິ່ງເນາະພີ່ນ້ອງເນາະ ມືໃໝ່ເຮົານະ. ຖ້າມືເກົ່າໆເນາະພີ່ນ້ອງ ມືເກົ່າເນາະ ທີ່ວ່າເພິ່ນເປັນມືອາຊີບແດ່ພີ່ນ້ອງ ເພິ່ນກະຊິຮູ້ເນາະ ວ່າເຫດຜົນການໃຊ້ຢາບຳລຸງດອກບຳລຸງ ສີດພົ່ນຕ່າງໆນະພີ່ນ້ອງເນາະ ເພິ່ນກະຊິຮູ້. ບາງຄລິບບາງທ່ານເພິ່ນກະເອົາມາເຜີຍແຜ່ ມາແນະນຳໃຫ້ມືໃໝ່ເຮົາເນາະ. ແຕ່ວ່າເຮົາມືໃໝ່ນີ້ເຮົາຊິບໍ່ຮູ້ພີ່ນ້ອງ ປະສົບປະການດ້ວຍຕົວເອງພີ່ນ້ອງເນາະ. ເອົາ ຄລິບນີ້ກະຊິມີເທົ່ານີ້ລະພີ່ນ້ອງ. ໂອ້ ເມື່ອຍ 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 ອັນເຈຍເຕົາສີດກະພໍໂພດພີ່ນ້ອງ. ຂໍຂອບໃຈຫຼາຍໆພີ່ນ້ອງ. ເປັນກຳລັງໃຈໃຫ້ເດີພີ່ນ້ອງເດີ ກົດໄລກົດແຊ ກົດກະດິ່ງໃຫ້ແດ່ພີ່ນ້ອງ. ເອົາ ສູ້ໆພີ່ນ້ອງ ສູ້ໄປນຳກັນເດີ ມືໃໝ່ເຮົາ ຊາວຢູທູບ. ຂອບອົກຂອບໃຈຫຼາຍໆພີ່ນ້ອງ.